ສະບາຍດີທຸກຄົນ, ມື້ວານນີ້ຂ້ອຍເຫຼືອໃຈ, ຂ້ອຍຊິເປັນລົມຄາປ່າ, ຂ້ອຍໄປຫາຂຸດແມງຂະນູນບໍ່ໄດ້ເນາະ. ໄປສອງປ່າສອງດອນໄດ້ແມງຂະນູນ 20 ໂຕທຸກຄົນ, ປ່າລະ 10 ໂຕ, 20 ໂຕກໍບໍ່ໄດ້ຫຼາຍເນາະ, ປະມານສ່ຳນີ້, ກຳດຽວບໍ່ຮອດກຳຊ້ຳ. ມື້ນີ້ຂ້ອຍໄປເໝົາແມງຂະນູນແມ່ຄ້າມາເລີຍຊະເນາະທຸກຄົນ, ເໝົາມາສອງຖົງເນາະ. ອັນນີ້ຖົງໜຶ່ງບໍ່ທັນໄດ້ແກະ, ອັນນີ້ລ້າງນ້ຳ ກຳລັງບິດປີກແກະຢູ່ເນາະທຸກຄົນ. ຖົງລະແສນເນາະ, ຖົງລະແສນກະບໍ່ໄດ້ຫຼາຍປານໃດສ່ຳນີ້, ສອງຖົງກະ 200,000 ເນາະທຸກຄົນ, ລວມໆແລ້ວປະມານ 300 ເນາະ. ອັນນີ້ກຳລັງບິດປີກຂົ້ວໄວ້ຢູ່ເນາະທຸກຄົນ, ແບບກິນໃຫ້ມັນສະໃຈໄປເລີຍ. ສົມກັບຂ້ອຍອັນຫາທຸກຫາຍາກມື້ວານນີ້ ຫາບໍ່ມີເນາະ, ໄປດອນໃດກໍມີແຕ່ຄົນຂຸດແລ້ວ, ແບບມັນມີບໍ່ຫຼາຍແລ້ວ, ໃຜໄປກ່ອນກໍໄດ້ກ່ອນເນາະ, ແຕ່ເຮົາໄປນຳຫຼັງເຮົາກໍບໍ່ໄດ້. ຂ້ອຍກໍເລີຍເຫຼືອໃຈ ກໍເລີຍແບບຢາກກິນຫັ້ນນະ, ກໍເລີຍໄປຊື້ມາຊະທຸກຄົນ. ນີ້ແມ່ໄຂ່ແຊບ, ກິນກ່ອນມັນຈະຮ່ວງເນາະ, ຫຼັງຈາກທີ່ວ່າມັນຮ່ວງກໍຄືຊິບໍ່ໄດ້ກິນອີກແລ້ວ, ນອກຈາກວ່າປີໜ້າໄປພຸ້ນເນາະທຸກຄົນ.